ທຳມະຊາດທີ່ຫຼາກຫຼາຍແມ່ນມີຄວາມສຳຄັນຕໍ່ການດຳລົງຊີວິດ, ໂດຍສະເພາະແມ່ນປ່າໄມ້ທຳມະຊາດ. ປ່າໄມ້ແມ່ນຄ້ຳປະກັນໃຫ້ກັບໝາກຜົນຂອງການຜະລິດດ້ານກະສິກຳ ເຊັ່ນ ການຖາງປ່າເຮັດໄຮ່. ຄຳວ່າໄຮ່ ແມ່ນໄດ້ມາຈາກການຖາງປ່າໄມ້ທຳມະຊາດ ແລະ ປູກເຂົ້າ ແລະ ພືດຫຼາຍຊະນິດໃສ່ບ່ອນດຽວກັນ, ຊຶ່ງສາມາດຄ້ຳປະກັນດ້ານສະບຽງອາຫານ, ແຫຼ່ງຢາພື້ນເມືອງ ເພື່ອຮັບໃຊ້ໃນຊີວິດປະຈຳວັນ ແລະ ທີ່ຢູ່ອາໄສ, ເປັນທັງລາຍໄດ້ທີ່ສຳຄັນໃຫ້ກັບຊາວບ້ານໃນແຕ່ລະວັນ, ໂດຍສະເພາະກໍແມ່ນການດຳລົງຊີວິດຂອງຊາວບ້ານທີ່ອາໄສຢູ່ຕາມເຂດພູດອຍ ດ້ວຍການອາໄສປ່າໄມ້ ແລະ ຊັບພະຍາກອນທຳມະຊາດເພື່ອລ້ຽງຊີບ. ຊົນເຜົ່າກຶມມຸ ແມ່ນໜຶ່ງໃນຫຼາຍຊົນເຜົ່າທີ່ຕັ້ງຖິ່ນຖານຢູ່ເຂດພູດອຍ, ອາໄສການເຮັດໄຮ່ສຳລັບລ້ຽງຊີບ ສືບກັນມາໄດ້ຫຼາຍເຊັ່ນຄົນ. ມາຮອດປັດຈຸບັນ, ຊົນເຜົ່າກຶມມຸທີ່ອາໄສຢູ່ໃນ ແລະ ນອກປະເທດລາວ ມີປະຊາກອນເຖິງ 700,000 ຄົນ, ສະເພາະທີ່ຢູ່ອາໄສໃນທົ່ວປະເທດລາວ. ອີງຕາມການສຳຫຼວດພົນລະເມືອງໃນປີ 2005, ຊົນເຜົ່າກຶມມຸມີປະມານ 610,000 ຄົນ, ເທົ່າກັບ 11% ຂອງພົນລະເມືອງລາວໃນທົ່ວປະເທດ. ອີງຕາມບົດຄົ້ນຄວ້າຂອງຜູ້ຊ່ຽວຊານຫຼາຍທ່ານກ່ຽວກັບຊົນເຜົ່າ, ພວກເພິ່ນໃຫ້ທັດສະນະວ່າ ເຜົ່າກຶມມຸແມ່ນຊົນເຜົ່າດັ້ງເດີມທີ່ອາໄສຢູ່ເຂດນີ້ມາຍາວນານ, ດຳລົງຊີບດ້ວຍການອາໄສຖາງປ່າເຮັດໄຮ່ເພື່ອລ້ຽງຊີບ, ຈົນມີປະເພນີກ່ຽວພັນລະຫວ່າງທຳມະຊາດກັບການດຳລົງຊີວິດຂອງຜູ້ຄົນ. ເມືອງປາກແບງເປັນເມືອງທີ່ຕັ້ງຢູ່ທາງທິດໃຕ້ຂອງແຂວງອຸດົມໄຊ, ເປັນເມືອງທີ່ມີເນື້ອທີ່ພູດອຍກວມຫຼາຍເຖິງ 99.36% ຂອງເນື້ອທີ່ທັງໝົດ. ຢູ່ໃນເມືອງປາກແບງສ່ວນຫຼາຍແມ່ນຊົນເຜົ່າກຶມມຸລອກຄອງ. ປະຊາຊົນສ່ວນໃຫຍ່ແມ່ນອາໄສການຖາງປ່າເຮັດໄຮ່ປູກເຂົ້າເປັນຕົ້ນຕໍ, ເພາະອີງຕາມພູມສັນຖານຂອງເຂດພູດອຍ, ບວກກັບຄວາມຈຳເປັນທີ່ຊິນເຄີຍ ສືບກັນມາແຕ່ຫຼາຍເຊັ່ນຄົນ. ໂດຍສະເພາະກໍແມ່ນວິທີການດຳລົງຊີວິດຂອງຊົນເຜົ່າກຶມມຸກັບການເຮັດໄຮ່. ລັດຖະບານລາວໄດ້ຈຳແນກການຖາງປ່າເຮັດໄຮ່ອອກເປັນສອງປະເພດຄື ໜຶ່ງ ການເຮັດໄຮ່ເລື່ອນລອຍ, ຊຶ່ງໝາຍເຖິງການເຮັດໄຮ່ທີ່ຍ້າຍໄປບ່ອນໃໝ່ເລື້ອຍໆ ໃນການຖາງປ່າເພື່ອເຮັດເປັນບ່ອນກະສິກຳ. ສອງ ແມ່ນການເຮັດໄຮ່ໝູນວຽນ, ຊຶ່ງໝາຍເຖິງຫຼັງຈາກການເຮັດໄຮ່ແລ້ວ ໄດ້ປະປ່ອຍໃຫ້ປ່າຟື້ນຟູຄືນປະມານ 4 ຫາ 10 ປີ ຫຼື ອີງຕາມສະພາບຂອງແຕ່ລະທ້ອງຖິ່ນ, ຈຶ່ງກັບມາຖາງປ່າເພື່ອເຮັດໄຮ່ໃສ່ບ່ອນເກົ່າຊ້ຳຕື່ມອີກ. ແລະ ພາຍຫຼັງສຳເລັດການເຮັດໄຮ່ແລ້ວ, ດິນໄຮ່ກໍຈະປະໃຫ້ຟື້ນຟູຕາມທຳມະຊາດ, ກາຍເປັນປ່າໄມ້ອີກເທື່ອໃໝ່. ໝາຍຄວາມວ່າຄອບຄົວໜຶ່ງຕ້ອງມີເນື້ອທີ່ປ່າສຳລັບໄວ້ຖາງເຮັດໄຮ່ຫຼາຍບ່ອນ ໝູນວຽນໃນແຕ່ລະປີ ຄືແນວນີ້ ຈຶ່ງເອີ້ນວ່າໄຮ່ໝູນວຽນ, ອັນມີຄວາມໝາຍວ່າ ຄຸນປ່າກໍຄືຄ່າຄົນ. ແລະ ໄຮ່ນີ້ແມ່ນສຳຄັນທີໜຶ່ງສຳລັບຄົນຂະມຸ. ເງິນກໍຢູ່ຫັ້ນ, ນຸ່ງຖືກໍຢູ່ຫັ້ນ, ກິນກໍຢູ່ຫັ້ນ. ບໍ່ມີເຂົ້າແມ່ນຄົນຂະມຸຕາຍ. ອາມາ ຢາກະມຸອຳອາມາ ນີ້ແມ່ນຫ່ານເດ້ ເຂົາເວົ້ານະ. ເວົ້າເລື່ອງເຮັດໄຮ່ນະ ເຮັດໄຮ່ນີ້ກະຄືເຮົາຮູ້ຫັ້ນແຫຼະ ອາດຈະວ່າຄົນຂະມຸນີ້ຢາກວ່າຊ່ຽວຊານເລື່ອງເຮັດໄຮ່. ເຂົາມີສາຍຕາໃນການເບິ່ງ ໃນການຊອກບ່ອນເຮັດໄຮ່ວ່າ ໄຮ່ເຮັດຢູ່ບ່ອນໃດເຂົ້າຊິງາມ ເຮັດບ່ອນໃດເຂົ້າບໍ່ງາມ ເຂົາຮູ້. ເຂົາຮູ້ຮອດດິນ ຮູ້ຮອດອາກາດ ອາກາດບ່ອນຈະເຮັດໄຮ່ແນວໃດ. ອັນນີ້ເຮົາມາເບິ່ງນີ້ ໂອ້ ຊຳນານຫຼາຍເລື່ອງການເຮັດໄຮ່. ຂັ້ນຕອນຂອງການເຮັດໄຮ່ແມ່ນມີຢູ່ຫົກຂັ້ນຕອນຄື ໜຶ່ງ ການລຽບໄຮ່ ຄືການຕັດເລືອກປ່າໄມ້ ແລະ ພື້ນດິນທີ່ສາມາດທຳການປູກຝັງໃຫ້ໄດ້ຮັບຜົນດີ. ສອງ ການຖາງໄຮ່ ຄື ການຕັດປ່າໄມ້ເພື່ອບຸກເບີກເນື້ອທີ່ໃນການປູກຝັງ. ສາມ, ການຈູດໄຮ່ ຄືພາຍຫຼັງການຖາກຖາງກໍຕ້ອງຈູດເຜົາຊາກໄມ້ທີ່ຕັດຕາກແຫ້ງດີແລ້ວນັ້ນ ເພື່ອອະນາໄມເນື້ອທີ່ປູກຝັງ ແລະ ເຊື່ອວ່າເປັນການຂ້າພະຍາດໃນດິນ ແລະ ເພີ່ມຝຸ່ນໃຫ້ກັບບ່ອນປູກຝັງ. ສີ່, ການສັກເຂົ້າ ຄືການຂຸດປູກແບບພື້ນບ້ານ ແລະ ໃຊ້ແຮງງານຈຳນວນຫຼາຍ. ຫ້າ, ການເສຍຫຍ້າໄຮ່ ຄືການດູແລຮັກສາຜົນລະປູກໃຫ້ໄດ້ຜົນຜະລິດທີ່ສົມບູນດີ. ຫົກ, ການຮູດໄຮ່ ຄືການເກັບກ່ຽວຜົນຜະລິດ ເປັນຕົ້ນກໍແມ່ນການເກັບກູ້ເຂົ້າ ແລະ ຜົນຜະລິດຫຼາຍແນວປູກໃນຜືນໄຮ່. ໃນຜືນໄຮ່ບໍ່ພຽງແຕ່ປູກເຂົ້າເທົ່ານັ້ນ, ແຕ່ຍັງມີການປູກພືດຜັກຫຼາຍຊະນິດອີກດ້ວຍ ເຊັ່ນ ໝາກເຜັດ, ເຜືອກ, ມັນ, ໝາກງາ, ສາລີ, ໝາກອຶ, ພືດຜັກສຳລັບບໍລິໂພກໃນແຕ່ລະວັນ ແລະ ອີກຫຼາກຫຼາຍຊະນິດທີ່ສາມາດປູກໃນຜືນໄຮ່ໄດ້. ຊາວເຜົ່າກຶມມຸຖືວ່າຜືນໄຮ່ເປັນແຫຼ່ງອາຫານອັນອຸດົມສົມບູນ, ສາມາດລ້ຽງຊີວິດໃນແຕ່ລະວັນ, ຊຶ່ງປະກອບມີພືດຜັກ ແລະ ທາດແປ້ງຄົບຖ້ວນເລີຍກໍວ່າໄດ້. ສິ່ງສຳຄັນ, ຜືນໄຮ່ຍັງເຮັດໃຫ້ຊາວບ້ານມີຄວາມມ່ວນຈິດມ່ວນໃຈ ໃນເວລາທີ່ໄປອອກແຮງງານຮ່ວມກັນຫຼາຍຄົນເປັນໝູ່. ຕາມທຳມະດາແລ້ວ, ວິຖີຊີວິດ ແລະ ວັດທະນະທຳຂອງຄົນກຶມມຸແມ່ນຕິດພັນກັບການເຮັດໄຮ່ຢ່າງສະໜິດແໜ້ນ. ຊົນເຜົ່າກຶມມຸມີປະເພນີການແບ່ງງານຢ່າງຈະແຈ້ງໃນການເຮັດໄຮ່ ເຊັ່ນ ແມ່ຍິງທຳໜ້າທີ່ໃນການຄັດເລືອກແນວພັນເຂົ້າປູກໃນແຕ່ລະປີ, ກຳນົດວ່າດິນຜືນໄຮ່ເປັນດິນຊະນິດໃດ, ຄວນໃສ່ເຂົ້າປູກແນວໃດ. ສ່ວນຜູ້ຊາຍກໍແມ່ນມີໜ້າທີ່ຄັດເລືອກດິນຜືນໄຮ່ວ່າ ຄວນເລືອກປ່າໄມ້ແບບໃດ, ປ່າແກ່, ປ່າອ່ອນ, ປ່າເລົາແນວໃດ ໃຫ້ປູກເຂົ້າໄດ້ງາມ. ເຜົ່າກຶມມຸຖືວ່າເປັນທຳນຽມປະຕິບັດສືບກັນມາເທົ່າທຸກວັນນີ້. ໃສ່ກໍເຮັດລະລາ ບໍ່ເລືອກ ຜູ້ຍິງເລືອກເຍອະ ຜູ້ຍິງໃສ່. ອັນນີ້ງໍຕຶບ ງໍຕຶບນີ້ເອົາໃສ່ໃສ? ໃສ່ມັນປາແກ່. ໂອ້ ໃສ່ປາແກ່. ອັນນີ້ງໍເມີນີ້ ຄືເມືອງງໍຍິ້ມ ໃສ່ອັນນະ ຕອງພຽງ. ອໍ ໃສ່ຕອງພຽງ ໄຮ່ຕອງພຽງເນາະ ອັນນີ້. ຕອງພຽງ. ອັນນີ້ນີ້ງໍເມີນີ້ ອັນນີ້ມັນເສຍປາເລົາ. ງໍເມີນີ້ ງໍເມີ ເພີຍ ເສຍປາເລົາ. ອໍ ຜືນໄຮ່ທີ່ປະປ່ອຍແລ້ວ, ຊາວບ້ານກໍຍັງຖືວ່າເປັນດິນປ່າເລົາທີ່ອຸດົມສົມບູນໄປດ້ວຍເຄື່ອງປ່າຂອງດົງ. ປ່າເລົາຄືປ່າໄມ້ຊັ້ນສອງ, ເປັນປ່າທີ່ສາມາດສະໜອງອາຫານເຊັ່ນ ການເກັບໜໍ່ໄມ້, ຜັກປ່າ, ແມງໄມ້, ສັດປ່າ. ນອກຈາກອາຫານກໍຍັງມີຕົ້ນໄມ້ທີ່ເປັນຢາພື້ນເມືອງອີກຫຼາຍແນວ ສຳລັບປິ່ນປົວສຸຂະພາບໃຫ້ກັບຊາວບ້ານ. ກົກປົວແຂ້ວແມ້ງ ແຂ້ວແມ້ງ ເຈັບແຂ້ວປົວດີນີ້. ອໍ ປົວຫຍັງ? ພາສາກຳ ປົວແຂ້ວ ພາສາກຳ ປົວຮ່າງ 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 ຈຸຮ່າງ ປົວຮ່າງເລີະ. ຕຸດເກລານີ້ ໃສ່ໃຫ້ອາຈານ រុມອີກລອກເດີ. ປົວດີແຂ້ວ ເອີ ປົວເລີະຮ່າງ ເລີະຮ່າງ ພາສາເຮົານີ້ ຊື່ມັນມີຫຍັງກໍ ກະສອງໃຊ່ໄໝ? ຕຸດສະອອງ. ຕຸດສະອອງ. ຕຸດສະອອງ ປົວເລີະຣາງ. ອໍ ອັນນີ້ໃສ່ແນວໃດ? ວິທີໃສ່ຫວາ? ວິທີໃສ່ເຮົາຕ້ອງຕຳມັນໝຸ່ນໆ ເຈັບແຂ້ວ. ສົມມຸດເຮົາເຈັບແຂ້ວນີ້ເນາະ ເອົາໃສ່ໃນ ບໍ່ຕ້ອງກືນລົງເລີຍ ຄັນຕ້ອງກືນລົງຕາຍເດ້ນີ້ນະ. ອໍ ບໍ່ກິນເລີຍ ບໍ່ກິນເລີຍ ພຽງແຕ່ຈັບໃສ່ບ່ອນແຂ້ວເຈັບນີ້ແຫຼະກໍດີ. ທີ່ສຳຄັນກໍແມ່ນເປັນແຫຼ່ງລາຍໄດ້ຕາມລະດູການທີ່ສຳຄັນໃຫ້ກັບຊາວບ້ານ ເຊັ່ນ ດອກແຄມ, ເປືອກເໝືອກ ແລະ ອີກຫຼາຍຊະນິດທີ່ສາມາດເກັບໄປຂາຍໄດ້. ປາເລົ້າ ອັນນີ້ປາເລົ້າ ເຮັດຟືນໄດ້ ອັນນີ້ເຮັດຊອກເຫັດຊອກຫຍັງໄດ້ ອັນນີ້. ຈັກປີ ປະມານຈັກປີ? 6 ປີ. ຄັນກາຍ 6 ປີເດ້? ກາຍ 6 ປີ ຮອດເຮັດໄມ້ເສົາເຮືອນນີ້ກໍໄດ້. ເທົ່າທີ່ຜ່ານມາ, ຄຸນປະໂຫຍດຂອງການເຮັດໄຮ່ທີ່ມີຢູ່ຢ່າງຫຼາກຫຼາຍນັ້ນ ຖືກເບິ່ງວ່າເປັນບັນຫາຍ້ອນຫຼາຍສາເຫດດັ່ງນີ້: ຍ້ອນວ່າຈຳນວນປະຊາກອນເພີ່ມຂຶ້ນ, ຍ້ອນມີການຍົກຍ້າຍຖິ່ນຖານ, ເນື້ອທີ່ດິນທີ່ຊາວບ້ານເຄີຍນຳໃຊ້ພັດຫຼຸດລົງ, ມີເນື້ອທີ່ບໍ່ພຽງພໍກັບການເຮັດກະສິກຳ, ເປັນສາເຫດເຮັດໃຫ້ຮອບວຽນຂອງການຖາງປ່າເຮັດໄຮ່ສັ້ນລົງ. ປະຊາຊົນຈຳເປັນຕ້ອງໄດ້ເຮັດໄຮ່ໃສ່ປ່າເລົ້າອ່ອນຊ້ຳແລ້ວຊ້ຳອີກ, ເຮັດໃຫ້ຄຸນນະພາບຂອງດິນນັ້ນເສື່ອມໂຊມລົງ. ບັນຫາໃຫຍ່ກໍແມ່ນຫຍ້າ ແລະ ວັດຊະພືດຕຶບໜາໄວຂຶ້ນ, ເປັນເຫດເຮັດໃຫ້ຊາວບ້ານບາງຄົນຕ້ອງໄດ້ນຳໃຊ້ຢາຂ້າຫຍ້າ ແລະ ສານເຄມີ. ອີກຜົນກະທົບໜຶ່ງທີ່ສຳຄັນກໍຄືການພັດທະນາດ້ານກະສິກຳເພື່ອເປັນເສດຖະກິດ ກໍເປັນອີກປັດໄຈໜຶ່ງທີ່ເລັ່ງທວງໃຫ້ຊາວບ້ານຕ້ອງໄດ້ປັບຕົວແລ່ນຕາມ, ເຮັດໃຫ້ປະຊາຊົນມີການບຸກລຸກທຳລາຍປ່າໄມ້ເພີ່ມຂຶ້ນ. ຂໍ້ຄຳຖາມໃຫຍ່ທີ່ສຳຄັນອີກອັນໜຶ່ງກໍມີຢູ່ວ່າ, ໄຮ່ບໍ່ເປັນພຽງແຕ່ຄວາມໝັ້ນຄົງທາງດ້ານອາຫານເທົ່ານັ້ນ, ໄຮ່ຍັງຕິດພັນກັບຮີດຄອງປະເພນີ ແລະ ວັດທະນະທຳທີ່ສຳຄັນດ້ານຈິດໃຈຂອງຫຼາຍຊົນເຜົ່າໃນເຂດພູດອຍ, ໂດຍສະເພາະກໍແມ່ນຊົນເຜົ່າກຶມມູຣອກຄອງໃນເມືອງປາກແບງ. ພວກເຮົາຄວນພິຈາລະນາຄຸນປະໂຫຍດຂອງການເຮັດໄຮ່ເບິ່ງຄືນວ່າ ເຮັດແນວໃດ ຊົນເຜົ່າກຶມມຸ ແລະ ອີກຫຼາຍຊົນເຜົ່າໃນເຂດພູດອຍ ຈຶ່ງຈະສາມາດປັບຕົວເຂົ້າກັບການປ່ຽນແປງເຫຼົ່ານີ້ໄດ້ດ້ວຍວິທີໃດ? ໃນຂະນະທີ່ຍັງຄົງຮັກສາໄວ້ຊຶ່ງຄວາມອຸດົມສົມບູນຂອງສະພາບແວດລ້ອມ ແລະ ວັດທະນະທຳຂອງພວກເຂົາເຈົ້າ. ສິ່ງທີ່ສຳຄັນທີ່ສຸດກໍແມ່ນຊົນເຜົ່າກຶມມຸຕ້ອງໄດ້ມີການຕັດສິນໃຈກ່ຽວກັບອະນາຄົດຂອງເຂົາເຈົ້າ ໂດຍການພິຈາລະນາຜົນດີ ແລະ ຜົນເສຍຂອງການພັດທະນາດ້ານຕ່າງໆ ທີ່ຈະເຂົ້າມາສູ່ຊຸມຊົນ ແລະ ຄອບຄົວດ້ວຍຕົວຂອງເຂົາເຈົ້າເອງຢ່າງເປັນເຈົ້າການ.